ສະບາຍດີທ່ານຜູ້ຊົມ, ມື້ນີ້ແອດມິນຈະພາທ່ານຜູ້ຊົມມາຊົມບັນຍາກາດຂອງການກະກຽມກິລາບານເຕະຊາຍຂອງແຂວງສະຫວັນນະເຂດ ລູກຫຼານພູກະດວດ. ມື້ນີ້ຖືວ່າທາງອາຈານຫັດສະດົງ ໂລກອາພອນ ຫົວໜ້າຄູຝຶກ ເພິ່ນກຳລັງວາງເກມການຝຶກຊ້ອມຕອນບ່າຍ ຫຼືວ່າເວລາ 2 ໂມງ ຫຼືວ່າ 14 ໂມງ 00 ເນາະ ສຳລັບພວກເຮົາຈະລົງຝຶກຊ້ອມໃນມື້ນີ້. ສະນັ້ນພວກເຮົາຕ້ອງມີການວາງເກມ ວາງໝາກວ່າຈະຝຶກຊ້ອມແບບໃດ. ສະນັ້ນພວກເຮົາມາຮັບຊົມ ມາຮັບຕິດຕາມນຳກັນເນາະ. ສຳລັບມື້ນີ້ບັນຍາກາດຂອງການຝຶກຊ້ອມວ່າຈະເປັນຈັ່ງໃດ ສຳລັບບານເຕະຊາຍ ສຳລັບທີມເຍົາວະຊົນລຸ້ນອາຍຸບໍ່ເກີນ 19 ປີ ການແຂ່ງຂັນງານມະຫະກຳກິລານັກຮຽນທົ່ວປະເທດ ຢູ່ທີ່ແຂວງສາລະວັນ ໄດ້ຮັບກຽດເປັນເຈົ້າພາບ. ມາຕິດຕາມນຳກັນວ່ານັກກິລາພວກເຮົາຈະມີຄວາມພ້ອມສ່ຳໃດ ຈະມີຄວາມຟິດສ່ຳໃດເນາະ ສຳລັບກິລາບານເຕະຊາຍ. ສຳລັບຜົນງານທີ່ຜ່ານມາ ສຳລັບບານເຕະຊາຍແຂວງສະຫວັນນະເຂດພວກເຮົາແມ່ນໄດ້ອັນດັບທີ 2 ຢູ່ທີ່ແຂວງບໍລິຄຳໄຊ ນົກກົກເກມຄັ້ງທີ່ຜ່ານມາ. ສະນັ້ນປີນີ້ພວກເຮົາຈະຮັກສາມູນເຊື້ອໄດ້ຫຼືບໍ່ເນາະ ຫຼືວ່າຈະເຂົ້າຮອບເລິກໆໄດ້ສ່ຳໃດ? ສະນັ້ນຕ້ອງຝາກຄວາມຊົມເຊຍຊາວແຂວງສະຫວັນນະເຂດ ເຊຍລູກຫຼານຂອງທ່ານ ວ່າລູກຫຼານຂອງທ່ານຈະຮັກສາມູນເຊື້ອໄດ້ຫຼືບໍ່ ມີຜົນງານໂດດເດັ່ນສ່ຳໃດເນາະ ສຳລັບນັກກິລາລູກຫຼານພູກະດວດ ດິນແດນໄດໂນເສົາ. ສຳລັບນີ້ຖືວ່າການຝຶກຊ້ອມຂອງເຮົາກໍເວົ້າເລື່ອງເຕັກນິກ ເບສິກ ພື້ນຖານ ກ່ຽວກັບການຫຼິ້ນກິລາບານເຕະ. ນັກກິລາຕ້ອງໄດ້ເອົາໃຈໃສ່ໃນການຝຶກຊ້ອມ ເພາະວ່າໂຕນີ້ແມ່ນພື້ນຖານຫຼັກໆຂອງນັກກິລາບານເຕະ ຕ້ອງໄດ້ຝຶກຝົນຫຼໍ່ຫຼອມໃຫ້ມີຄວາມຊິນເຄີຍ ມີຄວາມຖະໜັດ ຈຶ່ງສາມາດຫຼິ້ນກິລາດັ່ງກ່າວນີ້ໄດ້. ສະນັ້ນ ຖ້າວ່າບໍ່ຜ່ານລະບົບພື້ນຖານໂຕນີ້ໄປ ນັກກິລາລົງແຂ່ງຂັນຈະເຮັດໃຫ້ນັກກິລາບໍ່ມີຄວາມຟິດ ບໍ່ມີຄວາມຄ່ອງແຄ້ວ ແລະ ຈະລົງແຂ່ງຂັນຈະບໍ່ເປັນເກມ ຈະເຕະບານບໍ່ເປັນເນາະ. ສະນັ້ນຕ້ອງໄດ້ເອົາໃຈໃສ່ພື້ນຖານກ່ຽວກັບການລ້ຽງສົ່ງ ໂມ່ງຍິງ ສຳລັບພື້ນຖານ. ສະນັ້ນຂໍເຊີນຊວນພໍ່ແມ່ພີ່ນ້ອງ ພໍ່ຄ້າຊາວຂາຍ ຫ້າງຮ້ານຕ່າງໆ ຖ້າຜູ້ໃດຢາກສະໜັບສະໜູນລູກຫຼານຂອງທ່ານ ກໍສາມາດຕິດຕໍ່ມາໄດ້ທີ່ເບີຂອງແອດມິນໄດ້ເນາະ 020 2838 8878. ຖ້າວ່າທ່ານໃດມີຄວາມສົນໃຈ ຢາກໂຄສະນາກ່ຽວກັບສິນຄ້າ ຫຼືວ່າແບຣນຕ່າງໆຂອງທ່ານ ກໍສາມາດໂຄສະນາໄດ້ທາງເພຈຂອງຂ້າພະເຈົ້າເອງ ທາງແອດມິນຈັນດວງ ຈັນດວງສາຍລຸຍ. ສະນັ້ນ ສຸດທ້າຍນີ້ກໍມີຫຼາຍເນາະ, ສະນັ້ນຝາກທຸກທ່ານສົ່ງເສີມລູກຫຼານຂອງທ່ານແດ່ ເພາະວ່າວົງການບານເຕະສະຫວັນນະເຂດຂອງພວກເຮົາປັດຈຸບັນນີ້ເລີ່ມຫຼຸດໜ້ອຍຖອຍລົງແລ້ວ. ນັກກິລາສ່ວນຫຼາຍຫັນໄປເຕະເດີ່ນນ້ອຍ ເດີ່ນໃຫຍ່ເຕະບໍ່ເປັນແລ້ວ. ສຳລັບລາຍການກິລາບານເຕະແມ່ນຟີຟາຍອມຮັບມີສາມລາຍການທີ່ເຂົາຍອມຮັບ ກໍຄືກິລາບານເຕະມີຢູ່ສາມປະເພດ ຫຼືວ່າສາມລາຍການ ມີບານເຕະ 11 ຄົນ, ຟຸດຊໍ ແລະກະບານເຕະຫາດຊາຍ. ສະນັ້ນຢາກຝາກເຖິງຜູ້ປົກຄອງທຸກທ່ານທີ່ລູກຫຼານມັກຮັກໃນດ້ານກິລາ ຈະເປັນປະເພດກິລາປະເພດໃດກໍຢ່າເນາະ, ຢາກໃຫ້ສົ່ງເສີມ ເພື່ອໃຫ້ລູກຫຼານຂອງເຮົາໄດ້ອອກກຳລັງກາຍ ມີສຸຂະພາບທີ່ແຂງແຮງ. ອັນພິເສດກໍຄືການຫຼີກລ່ຽງສິ່ງເສບຕິດ, ສິ່ງເບື່ອເມົາ, ການຫຼິ້ນເກມອອນລາຍ, ສິ່ງອະບາຍຍະມຸກຕ່າງໆທີ່ສັງຄົມບໍ່ຍອມຮັບ. ສະນັ້ນເຮົາຕ້ອງພະຍາຍາມສົ່ງເສີມລູກຫຼານໃຫ້ຫັນມາຫຼິ້ນກິລາຫຼາຍໆເນາະ. ສະນັ້ນສຸດທ້າຍນີ້ມີຫຍັງຫຼາຍຝາກເຖິງບັນດາທ່ານເນາະ ໃຫ້ສົ່ງເສີມລູກຫຼານຂອງທ່ານມາຫຼິ້ນກິລາຫຼາຍໆ ເພື່ອຕ້ານປາກົດການຫຍໍ້ທໍ້ ໄພສັງຄົມຕ່າງໆທີ່ຈະເກີດຂຶ້ນກັບລູກຫຼານຂອງທ່ານ. ສຸດທ້າຍນີ້ມີຫຍັງຫຼາຍ ຖ້າຂ້າພະເຈົ້າເວົ້າຜິດໄປ ກໍຕ້ອງຂໍໂທດຂໍອະໄພນຳບັນດາທ່ານ. ຖ້າວ່າຕົວໃດຖືກ ກໍຂໍໃຫ້ບັນດາທ່ານຊ່ວຍຊຸກຍູ້ຜັກດັນລູກຫຼານຂອງທ່ານ ຊ່ວຍກັນເນາະ. ສະນັ້ນບໍ່ມີຫຍັງຫຼາຍ ພົບກັນໃໝ່ຄລິບໜ້າ. ຂໍຂອບໃຈ.